ເປີດພາບມາຕອນນີ້ຢູ່ທີ່ບ້ານພໍ່ເຖົ້າໂສມພີ່ນ້ອງເນາະ. ມື້ນີ້ເປັນມື້ວັນງາມຍາມດີພີ່ນ້ອງເອີຍ ຍໍບ້ານຍໍເສົາເຮືອນມື້ນີ້. ກ່ອນອື່ນກໍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງທີ່ເຄົາລົບຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ເບິດທຸກໝ່ອງທຸກບ່ອນພີ່ນ້ອງເນາະ ບໍ່ວ່າຈະທາງພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວຄຳໄພຄືເກົ່າພີ່ນ້ອງເອີຍ. ໂຕ ຕອນນີ້ກຳລັງຫ້າງຫາກະກຽມພີ່ນ້ອງເນາະ ຕຽມພ້ອມໄວ້ຖ້າພີ່ນ້ອງເອີຍ ຖ້າລໍເວລາເລີກງາມຍາມດີພີ່ນ້ອງເນາະ. 9 ໂມງ 59 ເພິ່ນວ່າ ຕອນນີ້ກະ 9 ໂມງ 40 ພີ່ນ້ອງເອີຍ 40 ນາທີແລ້ວພີ່ນ້ອງເນາະ. ຕອນນີ້ກໍດີ ທາງບ່າວຄຳໄພກໍຈະໄດ້ໄປຊ່ອຍທາງທີມງານສາກ່ອນພີ່ນ້ອງເນາະ ຊິຕັ້ງກ້ອງໄວ້ນີ້ພີ່ນ້ອງເອີຍ. ເອົາ ຕອນນີ້ກຳລັງຫ້າງຫາກະກຽມພີ່ນ້ອງເອີຍ. ໄດ້ເສົານ້ອຍໆໜຶ່ງ ຄົນເຮົາຫັ້ນແຫຼະ ເບິ່ງເອົາ. ຜ້າໄດ້ຕັດ. ມາ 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 ເອົາພະອາຈານມາລູກມາໄທ ໃຫ້ອັນ ໂອ້ ໃຫ້ແມ່ຕູ້ນະ ຖ້າແມ່ນະ ເอ๊ະ ມາ ມາຊ່ວຍມາ ຈັບເອົາໄປອີກນີ້. ເອົາເຫຼັກຫົກມາໄວ້ຕອກເດີ. ອ້າວ ສະບາຍດີ ສະຫວັດດີ ສະບາຍດີ FC ເບິດສູ່ຄູ່ສູ່ຄົນພີ່ນ້ອງ. ອ້ອຍເດ້ ໃບອ້ອຍໃບນັ້ນເດ້ ມາມັດໃສ່ ເອົາມັດຢູ່ ໄປເອົາໝາກພ້າວ ຫາໝາກພ້າວມາກ່ອນ ປູກໄມ່ໄດ້ ເອົາມາຫົດອັນນີ້ ຂໍບໍ່ຈ້ອຍພ້ອມໄດ໋ ຍາມໝາກພ້າວເພິ່ນມີຫຼາຍ. ເອົາມາລ້າງໜ້າບ່າວຈ້ອຍພ້ອມໄດ້ ໜ້າເພິ່ນກໍໄພເດ້ ມາຫົດຫູຄໍຂ້ອຍນີ້ນະ ຍາມໝາກພ້າວເຂົາມີຫຼາຍ. ແມ່ຕູ້ລາວມັດແລ້ວລະວະໂຕນີ້. ໃຫຍ່ໄວແທ້ ມື້ນັ້ນຂຶ້ນນ້ອຍໆ ເອົາລົງມື້ນັ້ນຂຶ້ນນ້ອຍ ໆ ວ່າໃຫຍ່ເດ້ ຄືໃຫຍ່ເນາະ. ຊ່ຳນີ້ລະວະ. ເອີ ຜູກໃສ່ສອງເສົາຫັ້ນ ແລ້ວກໍເອົານ້ຳກິນໄປຫົດ. ເອົາ ໄປຕູ້ຄຸມ ເວົ້າເອົາແນວມັນຊິດີແນະ. ໂດຍ ໂດຍ ເວົ້າເອົາແນວມັນດີ ມັນໃກ້ຊິຮອດເວລາແລ້ວນີ້. ຮອດແລ້ວ ອ່ະ ຮອດ ອ່ະ ເອົາໄປ ເຮັດຫຍັງນີ້ ຊິໃຫ້ຂ້ອຍກິນບໍ່ນີ້ນະ? ເອົາໄປຫົດ ໄປຫົດ ບໍ່ໄດ້ແຕ່ໃຫ້ກິນ ເວລາເພິ່ນມັດ. ໂອ້ ດຽວວ່າໃຫ້ຂ້ອຍຫົດກ່ອນ ຂ້ອຍຊິຫົດໄດ້ທາງນີ້. ເອົາເສົາເອກເສົາໂທຂຶ້ນກ່ອນພີ່ນ້ອງເອີຍ ດຽວເສົາຕີເສົາຈັດຕະວາ ດຽວຄ່ອຍເອົານຳຫຼັງພີ່ນ້ອງເນາະ. ຫົດນີ້ຫົດແຕ່ເທິງລຸ່ມເລີຍ ຫົດແຕ່ລຸ່ມຂຶ້ນເທິງເລີຍ. ຫົດຕີນ ຫົດຕີນມັນລະວ່າລູກ. ໂດຍ ເພາະວ່າຢູ່ບ້ານເຮົານີ້ ຈະຫົດແຕ່ທາງໃດຢູ່ບ້ານເຮົາເນາະ. ໃຫ້ຢູ່ດີມີແຮງ ໃຫ້ເຈັບໃຫ້ປວດ ໃຫ້ເນື້ອໃຫ້ກາຍ ໃຫ້ຕຸ່ມໃຫ້ຊາໄດ້. ມື້ວັນດີວັນງາມເນາະ. ໂອ້ຍ ວັນດີວັນງາມໄດ້ມື້ນີ້. ເອີ ໃຫ້ຢູ່ດີມີແຮງ ໃຫ້ເຈັບໃຫ້ປວດ ໃຫ້ເນື້ອໃຫ້ກາຍ ໃຫ້ຕຸ່ມໃຫ້ຊາ ພໍ່ແມ່ເບິ່ງແຍງແພງຄອກລູກເຕົ້າ ໃຫ້ຄ້ຳໃຫ້ຄູນ ໃຫ້ຢູ່ດີມີແຮງ. ບັດເຮົາຍົກຂຶ້ນຮອດຕີນ ໃຫ້ເນື້ອໃຫ້ກາຍໄດ້. ສາທຸ. ແມ່ຈ້ອຍວ່າໜໍ່ໄມ້ຫວ່າງຊິຍໍຂຶ້ນ ບອກໄມ້ຊິຕອກຈ້າຍໄວ້ນີ້ເດີຊະ. ເດ້ ໄດ້ ໄມ້ຕອກຈ້າຍມັນໄດ້. ອໍ ໄມ້ສີ່ແປດ ເຮົາເລື່ອຍມາບັກຫຼາຍໆ ໄປທາງໃດໝົດ. ເຮົາກໍໃຫ້ເຮົາອັນໄດ້ແປດອັນໝົດແລ້ວນີ້. ອ້າຍ ຂ້ອຍເວົ້າເສົາລະສອງ. ດຽວຈັ່ງຕັດອີກ ບໍ່ຍາກດອກ. ມາຄືມີຕູ້ຄາເຫຼັກນີ້ ກ່ອນນີ້ຊິໄດ້ ທາງດູເພິ່ນມັດນີ້ ໄປປູນໄມ້ຍໍອັນນີ້ໃສ່ກ່ອນ ພີ່ນ້ອງເອີຍເນາະ. ຄິດໄລ່ໃສ່ລັອກວ່າຕຶກ ໃຊ້ມັນສ້າງຈ້ອຍນະ ບໍ່ແມ່ນບ່າວຈ່ອຍ Channel ເດ້ ຊ່າງຈ່ອຍເດ້ດຽວນີ້. ໄປໃສມາແລ້ວກໍໄດ້. ແລ້ວຍັງຂົນຜ້າຢູ່. ຂົນຜ້າໄປເຮັດຫຍັງບ່າວຈ່ອຍ? ບ່າວຈ່ອຍຂົນຜ້າມາ. ອັນນີ້ກໍຈະແປງໄມ້ໄປໃຊ້ໝົດ. ຫົດເອົາໄວ້ ເອົາຫົດບັ້ງໄຟນຳເຈົ້າ. ຫົດຕີນເຕົາ. ອ້າວ ບັດນີ້ ອ້າວ ມື້ງາມຍາມດີເດີ ບັດນີ້ເດີ ອ້າວ ອ້າວ ຢູ່ດີມີແຮງ. ໄດ້ ໃຫ້ໄດ້ເງິນໄດ້ຄຳ ໄດ້ສ້າງລູກຜູ້ເກີດ ມັນ ນ້ຳຂີ້ໝິ່ນເຂົາໂລດ. ຫົດປາຍມັນຂວາເຈົ້າກໍໄດ້ເນາະ. ດຽວພາຫົດນາປາຍມັນນະ. ເວລາມັນຍັງຫຼາຍ. ຈະເວົ້າວ່າຢາກດື່ມກໍວ່າຢາກດື່ມນະເຮຍ ເວົ້າຢາກຫົດປາຍ ອ້າຍນີ້ເອີຍ ໂອ້. ໄປ ໄປ ເອົາ ເອົາ ບາດນີ້ມາ ຮະ. ເອົາເສົາໄດ້ກ່ອນ. ເອົານີ້ ນີ້ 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 ເອົານີ້ບໍ່ ແມ່ນ ເອົາເສົາ ເອົາເສົາ ນີ້ ນີ້ ເສົານີ້ກ່ອນອ້າຍ ເສົານີ້ກ່ອນ. ເອົາເດີ ໄປຢູ່ໄປ ໄປໄປບໍ່. ເອົາ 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 ຂຶ້ນ ຕີນມາເລີຍ. ເອົາ ຫຍັບເຂົ້າ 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 ຫຍັບເຂົ້າເລື້ອຍ ໄມ້ມາສັກ ຫຍັບເຂົ້າເລື້ອຍ ບໍ່ ຫຍັບເຂົ້າເລື້ອຍ. ໄມ້ບໍ່ແຮງອັນນີ້ ງັດ ຄ່ອຍ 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 ຄ່ອຍ. ໄດ້ພຸ້ນບັດນີ້ ເອົາໄດ້ ມີແລ້ວ ບໍ່ພໍຈະຢູ່ແຮງໄດ້ມາ. ບໍ່ໄດ້ຢູ່ແຮງເລີຍ. ຈ່າຍມາຕໍ່ກ່ອນ. ມາບັດນີ້ຈັບຈ່າຍ ຂຽນໃສ່ບັດ. ເອົາເດີ ເອົາຈ່າຍກ່ອນເດີ. ເອົາຈ່າຍກ່ອນ. ໃຫ້ມັນລົງໂລດຕີນ. ເພາະມັນຍັງເດີເຊືອກຢູ່. ເຮົາກໍກິນເອົາເລີຍ ເອົາເດີ ເບິ່ງ ແອວມັນຊີ້ແລ້ວ ແອວເນາະ. ເອົາກິນອອກນອກພຸ້ນ. ອີກ ອີກບັດນີ້ ອຶບ ຢຸດ ແຮງໂພດ ແຮງໂພດ. ເອົາ ເອົາ ແຮງໂພດ. ເອົາ ໄດ້ບັດນີ້ ໄດ້ບໍ່? ຍັງເລີຍ ບໍ່ຢູ່ ຕັ້ງໄວ້ກ່ອນ. ຕັ້ງໄວ້ ນາຕີຈ້າ. ໄດ້ບັດນີ້ ຕັ້ງຈ່າຍຄ້ຳໄວ້ກ່ອນ ດຽວຈັ່ງທິກມັນດອກ. ໃຊ້ຕະປູ ນະ ຕະປອດມາ ອັນນັ້ນຕອກຈ້າຍດູ ລອງດູນີ້. ເບິ່ງ ຍັງບອກເບິ່ງວ່າປະເບິ່ງມັນເນີງໄປທາງໃດ. ປະແລ້ວ ຍັງບອກປະເຄິ່ງ ເນີງໄປທາງລາວພຸ້ນແລ້ວ ເນີງໄປທາງເຈົ້າພຸ້ນ. ໄປພຸ້ນເລີຍ ເນີງໄປທາງເຈົ້າພຸ້ນໄດ໋. ເຈົ້າພຸ້ນເລີຍ ມັນເນີງ ມັນເນີງໄປທາງລາວພຸ້ນ. ບໍ່ມີໄມ້ເນາະ ໄມ້ນ້ອຍໆ ບໍ່ໃຫ້ມັນຕີມາອັນ ຕອກເລີຍຈ່າຍນະ ຕອກເຂົ້ານະ. ເອົາເນາະ ເອົາຕັ້ງຂຶ້ນເລີຍ ຕອກ ຕອກເລີຍ ຕອກເຂົ້າຮູນີ້ໄວ້ຕອກ. ບໍ່ຕອກມັນຊິໄດ້ ຕອກເລີຍ. ໄດ້ຜ້າເດ້ວະ ຜ້າເດ້ວະ. ເຫັນບ່າວຈ້ອຍລາວຜົນຢູ່ກີ້ນີ້ ຜ້ານະ. ແລ້ວໄປແລ້ວ ບໍ່ເຄີຍ ເອົາໄມ້ ລາວໄວ້ ໄວ້ຕອກ. ຈາງເຂັມ ໃສ່ອັນນັ້ນ ໂອ້. ບໍ່ ຢ່າມັນດອກ ຕີນມັນນະ ມີແຕ່ວ່າເຈົ້າເອົາໃຫ້ໄມ້ນີ້ມາທຸບໃສ່ຮູນະ. ຕອກໃສ່ຮູໄດ້ນະ ພໍໄດ້ຕອກໃສ່ຕະປູນະ. ເອົາໄມ້ອັນນັ້ນ ເອົາໄມ້ແບບຕົວຜ່ານນະ ມັນຕອກຕະປູໄດ້ຢູ່. ເອົາມາໃຫ້ນ້ອງວ່າ. ໂອ້ຍ ມັນໄດ້ກວ້າງ ວາງຕິ ວາງຕັ້ງ ມັນໄດ້ນ້ອຍ. ກະພອຍຫັ້ນ ເອົາໃຫ້ເພື່ອນນາລະ ເອົາລົງມາໂລດ ກະພອຍຫາບາດເຮືອນ. ໜຶ່ງທາງລາວ ໜຶ່ງທາງລາວ. ມາພີ້ລະ ພີ້ ແມ່ມາພີ້ ມາພີ້ ເຕະນັ້ນໆໄດ໋ ເຕະເຫຼັກໄດ໋. ພາມາ. ຂຶ້ນເທິງເຮືອນ ຂຶ້ນເທິງເຮືອນ ຜູ້ແໜມຢູ່ເທິງເຮືອນ. ໃສ່ແລ້ວ ສອງຄຳນະ. ໃສ່ກ່ອນ ໃສ່ຕະປູນະ ໃສ່ຕະປູ ຕອກລົງລຸ່ມແລ້ວ ຕອກຢ່າງນັ້ນນະ. ເອົາຂ້າງດຽວບໍ່? ເຈົ້າບໍ່ຕ້ອງລິບ ບໍ່ເອົາຜ້າມາຕັດອັນພຽງກ່ອນ ຕໍ່ໃຫ້ມັນເຂົ້າຈ້ຳ. ດອກລິບງາມ ໂອເຄ ຢູ່ບໍ່ເຮີ້ຍ? ບໍ່ຕ້ອງ ໄດ້ລະ ແມ່ນລະ ໄດ້ທີ່ດຽວນີ້ໄດ້. ສະບາຍດີບ່າວຈ້ອຍ ສະບາຍດີ. ມາ ມາບາດນີ້ ໃຜເປັນຊ່າງຢູ່ນີ້ເດ້? ຕຽມໄມ້ໄວ້ຕໍ່ ບໍ່ມີຊ່າງບໍ່ນີ້? ບໍ່ມີຊ່າງ. ເອົາເລີຍ ຈະຍົກໆໂລດ. ທາງກ່ອນເນາະ. ເອົາ ເອົາ ລາຍຕະປອນມັນຈະໄປຢູ່ທາງນັ້ນ ມັນຕະປອນ ໜຶ່ງ ສອງ ສາມ ເອົາ ປົກກະຕິຫາຢູ່ ໄປຢູ່ທາງນັ້ນພຸ້ນ. ໜຶ່ງ ສອງ ສາມ ຫຍັບເຂົ້າ ຫຍັບເຂົ້າ ຫຍັບເຂົ້າ. ເອົາເລີຍ ໄດ້ ຂ້າມໃຕ້ ຂ້າມໃຕ້. ອ້າວ ຄ່ອຍ ຄ່ອຍວາງມັນຊິຢູ່ດອກ ບັດເຮົາຈັ່ງອັນນີ້ ໝູນ ໝູນ ມັນຢູ່ແລ້ວເຮົາກໍໝູນເອົາບັດນີ້. ສຽບໄປ ໂອເຄ ໂອເຄ ພັກກ່ອນ. ປາໂດດໄມ້ນີ້ ຢ່າພາຈັງເພຍເນາະ ໃຫ້ກຳໄພເຈົ້າອອກແຂ້ງອອກມາ ໄດ້ລະ ຄ້ຳໄວ້ກ່ອນ ຄ້ຳໄວ້ກ່ອນ ຄ້ຳໄວ້ບັດ ເອົາຕັ້ງໄວ້ ໄປດອກບັດ ມັນມີທີ່ຈ່າຍໄວ້ແລ້ວ ຈອດອັນບັງຕາມັນເນາະ. ບໍ່ຈັບຫຼາຍດອກບັດນີ້ນະ. ມັນ ໂອ້ຍ ໃຫຍ່ໆ ກວ່າ ເອົາຊິໃຫຍ່ໆ ເຮັດແບບສວຍໆ ຄັດຕົວ ດິ ແບບນັ້ນເວີຍ ມັນແນ່ນອນ ໃຫ້ມັນຄັດໆນະ. ມັນເນີງໄປທາງໃດຕົວນີ້? ເນີງໄປທາງ ມັນຢູ່ທາງເຮືອນໃຫຍ່ ເຮືອນໃຫຍ່ ເນີງທາງເຮືອນໃຫຍ່ຄືກັນ. ຄືກັນ ແມ່ນແຫຼະ ຖືວ່າດິນມັນງຽງໄປພຸ້ນເນາະ ມັນຍັງເອົາເສົາໄດ້ຂຶ້ນ ກໍຍັງໄປທາງນັ້ນຢູ່. ມັນງຽງທາງລາວ ຕີນໃຫຍ່ ມັນມີຫີນນ້ອຍຫີນໃຫຍ່ມາເກົ່າຕີນນະ. ເພາະເສົາມັນບໍ່ໄດ້ສ່ຳກັນຢູ່ແລ້ວ. ມັນບໍ່ສ່ຳແລ້ວ ບໍ່ສ່ຳແລ້ວ ເຮົານີ້ ຕົງຢູ່ນະ. ງຽງທາງໃດກໍຢ່າມັນເນາະ. ເຮົາແມ່ນເນາະ ໄປເຮືອນກໍຕ້ອງຮູ້ຂ້າງນັ້ນແລ້ວກ່ອນ ມາຕ້ອງຂ້າງນັ້ນກໍບໍ່ໄດ້ເລີຍ. ລອງເດີ ລອງເດີ ລອງຄັດເບິ່ງເດີ ຕີຈ່າຍໄວ້ ເບິ່ງເດີ. ໜຶ່ງລົງທາງເຈົ້າບໍ່ໄດ້ ເສຍ ຕົວນີ້ນະໄດ້ຢູ່ນີ້ ຮູຕອກນີ້ ແລ້ວກໍຕອກຮູຫວ່າງນີ້. ຄັນແນ່ມັນບໍ່ຖຽງເປົ່າ ເທົ່າຕາດຽວພຸ້ນນະ. ມາດິ ຄຶ່ງເດີ ຈັບເດີ ສອງຄົນສາມຕາໄປລ້ຽງໄມ້ນຳກັນ ໂອ້ຍ ບໍ່ໄດ້ເລື່ອງ. ຂ້ອຍເບິ່ງຄືໜຶ່ງເຂົາຫາຕ້ອງໃຫ້ ບໍ່ນັ້ນເດ້ ໜຶ່ງລົງມາທາງເຈົ້າພີ້ ມາ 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 ເອົາໄປນຳນັ້ນ ທາງພີ້ ທາງເຮືອນພີ້. ໜຶ່ງຢູ່ ໂອ້ຍ ຂ້ອຍເວົ້າ 2 ແມັດ ລອງໂລດ ນີ້ມັນ 3 ແມັດ. ເອີຍ ຊ່າງ ລອງ ຊ່າງຢູ່ເທິງ ກໍມັນຊ້ອນໄວ້ບໍ່? ອ່ະ ວ່າແລ້ວ ລອງໂລດບັດນີ້ ໃຫ້ມັນຖືກໄມ້ ໃຫ້ມັນຖືກໄມ້ ຖືກກາງໄມ້. ຖ້າມັນຊ້ອນແລ້ວບັດນີ້ ມັນຈຶ່ງມາສົບໃສ່ແລ້ວເນາະ. ອ້າວ ໂອເຄ ຫາມາອີກຕົວໜຶ່ງ ໃສ່ອີກ ອັນນີ້ໄມ້ອັນ ສອງອັນ ສອງ ໃສ່ສອງ ສອງເບິດຄູ່ອັນ. ໄດ້ບໍ່ນີ້ ໄປທາງເຈົ້າອື່ນ ໜຶ່ງມາພີ້ ມາຕົວໄປ ມັນຢູ່ໃກ້ເຮີ້ຍເນາະ ມັນຢູ່ໃກ້ ເບິ່ງມັນຈັກໄດ້ໜຶ່ງມາພີ້ພຸ້ນນະ. ແລ້ວບໍ່ເລີຍ ຕ້ອງຢືນຢູ່ນອກໄດ້ຈັກນະ. ຕັ້ງຫາຕູ້ໄຟຫັ້ນເນາະ. ເນື້ອຄ້ຳໄດ້ຕົວນີ້ ຢູ່ໄໝ? ບໍ່ຢູ່ໄດ້ ໄປແລ້ວ ເອົາ ບໍ່ຢູ່ໄດ້ ປະ ປະ ພໍ ປະເລີຍ ປະເລີຍ. ບອກທາງນີ້ໄດ້ຍັງ ຕອກຄັນເບິ່ງນີ້ລະ ເບິ່ງໃຕ້ນີ້ແຫຼະ ໄດ້ແລ້ວ ເບິ່ງໃຕ້ນີ້ ຂ້າງໃດເລົ່າ ເບິ່ງ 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 ຄືນເດີ ຈະອອກເບິ່ງເດີ. ຕອກຂ້າງນີ້ ຂ້າງໃຫ້ພໍ່ຕອກໄດ້ ຕອກ ຕອກໃຊ້ໄດ້ໄໝ? ນີ້ນະ ຍາມມາ ໜຶ່ງລົງ ໜຶ່ງລົງທາງໃນ ໜຶ່ງເຂົ້າມາພີ້ ໜຶ່ງເຂົ້າອອກ ໜຶ່ງອອກທາງທາງພຸ້ນ. ບໍ່ ໄປຕໍ່ກັບພຸ້ນ ຍາວໂພດບໍ່ຈັກອັນນີ້. ຍາວແລ້ວ ຕັດອອກອີກ 2 ແມັດ ງານ ງານນີ້ປົກກະຕິ ຕັດອອກໄປອີກ ຜູ້ໄປຕັດ ມັນໃຊ້ຍາວຫຼາຍ. ຕັດໂລດ ຕອກເດ້ພຸ້ນ ຕະປູຕອກເທິງພຸ້ນ. ຍາວ ໄດ້ໄມ້ຕະປູນະ ເອົາມາຕັນກໍໄດ້ນະ ໄມ້ຕັນສັ້ນນຳນີ້ ສຳມາຄົວ ເອົາຢູ່ເດ້ ຍັງຫຼາຍ ປົກກະຕິຂ້ອຍສັ່ງໃຫ້ຕັດວາງນີ້ 16 ອັນເນາະ. ເອົາໄປຕັດ ເອົາວຽງ ຕັດເອົາໄມ້ຕັດນີ້ດີກວ່າ ຕັດມາຕັນຊ່ຳນີ້ນະ ໄດ້ 16 ອັນ ໄດ້ມາພໍດີໂລດນີ້ ຕອກມັນຍັງມັດເນາະ ແໜ້ນກວ່າ ມັນເປັນປ່ອງເດ້. ມັນຕັນນີ້ມັນໄດ້ ຫ້ຳ ໄດ້ບໍ່? ໄປອະໄລໃຫ້ ໄມ້ຕັດນີ້ຄືກໍຕັດ ຄັກວ່າຊັ້ນນະ ພໍຊິຕັດແບກມາຫຼາຍໆແດ່ ຈັກ 10 ພຸ້ນ ໃຜຊິຮູ້ ບໍ່ໄດ້ຮູ້ເລີຍ. ອັນນີ້ຕັດມາອັນດຽວ ມຶງ ມີແຕ່ເຮັດໄມ້ກ່ອນບັດນີ້ ເຮັດໄມ້ໄວ້ກ່ອນ. ບໍ່ເຮັດໄດ້ໜ້ອຍຄືເກົ່າເນາະ. ເອົາໄມ້ ໂລດ ຜ້າແລ້ວ ຜ້າ ແຫຼມ ແຫຼມ ແບບຕວຍໆເຂົ້າໄປ ຄືຕວຍຕໍ່ເຂົ້າ ມັນຂັດ ແລ້ວຈຶ່ງຜ້າຖາງອອກ ມັນຈຶ່ງພໍດີໂລດ ຈຶ່ງແໜ້ນ. 14 ອັນ ເຈົ້າໄລ່ເບິ່ງ ເຈົ້າໄລ່ເບິ່ງ ສອງອັນຕໍ່ເສົາ. ເອົາ ພີ່ນ້ອງເອີຍ ຂຶ້ນເສົາເອກເສົາໂທ ຂຶ້ນເສົາເອກເສົາໂທຮຽບຮ້ອຍ ພີ່ນ້ອງເນາະ. ຕອນນີ້ກະທາງບ້ານຂອງອັນພໍ່ເຖົ້າໂຊມ ພີ່ນ້ອງເອີຍ. ນີ້ແຫຼະ ຮຽບຮ້ອຍແລ້ວ ຂຶ້ນສອງຕົ້ນແລ້ວພີ່ນ້ອງເນາະ. ເສົາເອກເສົາໂທນີ້ຖືວ່າ ແມ່ນ ຮຽບຮ້ອຍ ເສົາເອກເສົາໂທເດ້. ຍັງເສົາຕີເສົາ ຄ່ອຍເຕີມ ຄ່ອຍຫາຕາມທີຫຼັງ ເສົາຕີເສົາຈັດຕະວານະ. ເອົາເສົາເອກເສົາໂທຂຶ້ນກ່ອນແລ້ວພີ່ນ້ອງເອີຍເນາະ. ຕອນນີ້ກໍໄດ້ເວລາເລີກງາມຍາມດີເດ້ພີ່ນ້ອງເນາະ. ຍໍຂຶ້ນແລ້ວ ຕາມທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນວ່າ 9 ໂມງ 59 ພີ່ນ້ອງເອີຍ. ກໍຖືວ່າເອົາເສົາເອກເສົາໂທຂຶ້ນຊະກ່ອນເນາະ ຕອນນີ້ກະ ແມ່ນໆ ໂຕນີ້ໃຫ້ ເພາະວ່າພາກັນມາກະຕັ້ງແຕ່ເຊົ້າ ຍັງບໍ່ໄດ້ກິນເນາະ ເຂົ້າເຊົ້າເນາະ ບ່າວວຽງເນາະ. ມັນໄກເດ້ພີ່ນ້ອງເອີຍ ເດີນທາງມາກະໄກເຕີບ ເພື່ອຮອດພີ້ກໍດີ. ເອົາ ພີ່ນ້ອງເອີຍ ຄລິບນີ້ຈະໄດ້ໂຈະຄລິບລົງຊະກ່ອນພີ່ນ້ອງເອີຍ. ພົບກັນໃໝ່ໃນຄລິບຕໍ່ໄປ ຄລິບໜ້າ. ສະບາຍດີພີ່ນ້ອງເນາະ.